ກຸ່ມບໍລິສັດພົງຊັບທະວີຈຳກັດຜູ້ດຽວ ໄດ້ມອບເງິນຈຳນວນ 1 ຕື້ກີບ ເພື່ອປະກອບສ່ວນໃນການທຳບຸນເຂົ້າໃນການກໍ່ສ້າງພະຍາສີສັດຕະນາກ ໃຫ້ແກ່ວັດໜອງແສງສຸວັນນະນາຄາຣາມ ບ້ານນາໄຮ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃນວັນທີ 24 ມິຖຸນາ 2026 ນີ້. ໃຫ້ກຽດເຂົ້າຮ່ວມຮັບເງິນໃນຄັ້ງນີ້ ໂດຍມີທ່ານ ສົມສະຫວັດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີ, ທ່ານ ຫຽມ ພົມມະຈັນ ຫົວໜ້າຝ່າຍຄາລະວາດ, ພະອາຈານປະລິນຍາເອກ ພວງປະເສີດ ພູມມະວົງ ຫົວໜ້າຝ່າຍສົງ ຄະນະບໍລິຫານງານໂຄງການກໍ່ສ້າງພະຍາສີສັດຕະນາກ. ໂຄງການນີ້ເປັນຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບໍ່ມີຜູ້ໃດໜຶ່ງເປັນເຈົ້າສັດທາຫຼັກສະເພາະ, ແຕ່ເປີດໂອກາດໃຫ້ທຸກໆທ່ານໄດ້ເປັນເຈົ້າສັດທາຮ່ວມກັນ, ເຊິ່ງມີປວງຊົນລາວ ທັງຢູ່ພາຍໃນ ແລະ ຕ່າງປະເທດ ແລະ ຊາວຕ່າງປະເທດທີ່ມີສັດທາປະກອບວັດຖຸປັດໄຈຕາມຄວາມສະດວກຂອງແຕ່ລະທ່ານ. ໂຄງການສ້າງພະຍາສີສັດຕະນາກ ແມ່ນໂຄງການໜຶ່ງທີ່ສຳຄັນທີ່ສຸດຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສ້າງໃຫ້ເປັນສັນຍະລັກໃນການເຊື່ອຖື ແລະ ສັດທາຂອງຄົນລາວທີ່ມີຕໍ່ພະຍານາກ, ມີຄວາມສູງ 21 ແມັດ ບໍ່ນັບຖານລຸ່ມ, ກວ້າງ 17 ແມັດ, ມີເຈັດສຽນ ແລະ ທາງລຸ່ມຂອງນາກຈະເປັນຫ້ອງໂຖງໃຫຍ່ ທີ່ຈະເປັນຫ້ອງວາງສະແດງກ່ຽວກັບຕະກູນນາກທັງໝົດ, ມີມູນຄ່າທັງໝົດປະມານ 8 ຕື້ກີບ. ໜ້າວຽກຫຼັກຂອງໂຄງການປະກອບມີ ເຮັດໂຄງສ້າງເສົາຍຶດພະຍານາກ, ມັດເຫຼັກເຮັດໂຄງອົງພະຍານາກ, ປັ້ນປູນລຳຕົວພະຍານາກ, ປັ້ນປູນລຳຄໍພະຍານາກ, ປັ້ນປູນສຽນພະຍານາກເຈັດສຽນ, ປັ້ນປູນສ່ວນທາງຫາງພະຍານາກ, ປັ້ນປູນປອກຄໍພະຍານາກ, ປັ້ນປູນປອກອ້ອມຕົວພະຍານາກ, ປັ້ນປູນປອກຫາງພະຍານາກ, ຫຼໍ່ປູນເກັດພະຍານາກສາມຂະໜາດ, ພົ່ນສີພະຍານາກ ແລະ ຕິດຕັ້ງຕາ ແລະ ລູກແກ້ວຕາມປອກພະຍານາກ. ຢູ່ບ່ອນນີ້ນີ້ມັນເປັນບ່ອນທີ່ເໝາະສົມທີ່ຈະສ້າງພະຍາສີສັດຕະນາກ, ເນື່ອງຈາກວ່າມັນເປັນເມືອງເກົ່າຂອງເມືອງສີສັດຕະນາກ, ເອີ້ນເມືອງເກົ່າເຮົາຫັ້ນແຫຼະ, ເມືອງຊາຍຟອງເກົ່າ, ແລ້ວກໍຢູ່ແຄມຂອງ, ແລ້ວກໍໃກ້ສະພານ, ແລ້ວກໍຢູ່ບ່ອນສະຖານທີ່ອັນເກົ່າແກ່. ແລ້ວຢູ່ໃນນີ້ອັນເກົ່າແກ່ເຮົານີ້ ພະພຸດທະຮູບນີ້ກໍແມ່ນເກົ່າແກ່ຢູ່ກັບທີ່ນີ້, ແລ້ວກຳແພງເມືອງຢູ່ທາງຫຼັງຫັ້ນກໍແມ່ນອັນເກົ່າແກ່ຢູ່ສະຖານທີ່ນີ້. ແຕ່ອາດຕະມາຈະສະເໜີໃນເບື້ອງຕົ້ນວ່າ ວັດຖຸປະສົງໃນການເຮັດນີ້ ໜຶ່ງ ການສ້າງພະຍານາກນີ້ເພື່ອເປັນການເປີດເຜີຍຮ່ອງຮອຍປະຫວັດສາດ, ປະຫວັດຄວາມເປັນມາຂອງການເຊື່ອຖືຂອງຊົນຊາດລາວ, ດັ່ງທີ່ເຮົາຮູ້ກັນວ່ານາຍົກຂຸນບໍລົມ ແລ້ວກະນາຍົກສີສັດຕະນາກ ແລ້ວກະນາຍົກປັດຈຸບັນ ຕາມກະແສສັງຄົມທີ່ມີຄວາມເຊື່ອ. ສອງ ແລ້ວກະເພື່ອເປັນທາງເລືອກໃຫ້ກັບບຸກຄົນທີ່ສົນໃຈ, ມີສັດທາ, ຄວາມເຂົ້າໃຈ ແລະ ຄວາມເຊື່ອໃນສິ່ງທີ່ຕິດພັນກັບວິຖີຊີວິດ. ສາມ ແລ້ວກະເພື່ອຜູກພັນ ເຮັດໃຫ້ກຸນລະບຸດລູກຫຼານໄດ້ຮຽນຮູ້ປະຫວັດ ແລະ ຄວາມເປັນມາຂອງຊົນຊາດລາວທີ່ມີຕິດພັນກັບຄວາມເຊື່ອຖືທີ່ເປັນລັກສະນະຊາດ. ໂຄງການນີ້ໄດ້ເລີ່ມມາຕັ້ງແຕ່ວັນທີ 9 ກັນຍາ 2024 ເປັນມື້ວາງສີລາລຶກ ແລະ ໄດ້ຈັດພິທີລົງເສົາເຂັມໃນວັນທີ 6 ມິຖຸນາ 2025. ມາຮອດປັດຈຸບັນນີ້ ກຳລັງສືບຕໍ່ກໍ່ສ້າງຕາມກຳລັງທຶນທີ່ໄດ້ຮັບຈາກການບໍລິຈາກໃນເບື້ອງຕົ້ນ. ຖ້າຫາກວ່າໂຄງການນີ້ສຳເລັດ ກໍຈະເປັນສັນຍະລັກລວມສູນກ່ຽວກັບສາຍພັນລະຫວ່າງຊາດລາວ ແລະ ພະຍານາກ, ສະແດງໃຫ້ເຫັນເຖິງເອກະລັກທາງດ້ານສິລະປະລາວ, ເຊິ່ງຈະເປັນສ່ວນໜຶ່ງໃນການປົກປັກຮັກສາວັດທະນະທຳຂອງຊາດລາວໄວ້, ທັງຈະເປັນສະຖານທີ່ທ່ອງທ່ຽວ ແລະ ເປັນບ່ອນສັກກາລະບູຊາອີກແຫ່ງໜຶ່ງໃນນະຄອນຫຼວງວຽງຈັນ. ປະຊາຊົນອ້ອມແອ້ມຈະມີລາຍຮັບຈາກການຂາຍເຄື່ອງບູຊາ, ເຄື່ອງທີ່ລະນຶກ ແລະ ອາຫານການກິນຕ່າງໆ. ເວົ້າລວມ, ເວົ້າສະເພາະ, ຖ້າສ້າງສຳເລັດແລ້ວ, ໂຄງການນີ້ຈະເປັນແຫຼ່ງລາຍຮັບທີ່ໝັ້ນຄົງໃຫ້ແກ່ກອງທຶນພະຍາສີສັດຕະນາກ ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວອີກດ້ວຍ.